ທຸກຄົນ ດຽວມື້ນີ້ນາງຊິມາອ່ານລາຍການສູ່ຟັງ ໂດຍມັນມີຜູ້ໃຊ້ເນາະ ຜູ້ໃຊ້ແອັບທາງອອນລາຍໂຕໜຶ່ງ ທີ່ວ່າລາວໄດ້ມາລະບາຍຄວາມໃນໃຈສູ່ຟັງ ຫຼັງຈາກທີ່ລາວໄດ້ໄປຫຼິ້ນສະຖານທີ່ໜຶ່ງ ເປັນຖ້ຳຢູ່ ໂດຍສະຖານທີ່ເຮົາຈະບອກເປັນໂຕຫຍໍ້ຢູ່ກ້ອງຄອມເມັນ ຫຼືໃຜຕ້ອງການຮູ້ສາມາດອິນບັອກໄດ້. ເຮົາຈະບໍ່ບອກວ່າຖ້ຳໃດເນາະ ໃຫ້ທຸກຄົນໄປສຳຜັດປະສົບການແສນພິເສດອັນນັ້ນເອງເນາະ ໂດຍທີ່ລາວໄດ້ໄປກິນເຂົ້າກິນອາຫານນີ້ແຫຼະ ແລ້ວຫຼັງຈາກນັ້ນເຂົາເຈົ້າກະເຊັກບິນເນາະ ເຊັກບິນຈ່າຍເງິນເດີ. ລາຍການນີ້ນະ ເຮົາມາພິຈາລະນາສູ່ກັນຟັງວ່າມັນຖືກຫຼືມັນແພງ. ທອດມັນຝຣັ່ງເນາະ ລາວສັ່ງມາສອງຈານ ຖືກຈານລະແສນ, ຕຳກຸ້ງ 150,000, ເປັບຊີ 35,000 ຈອກເນາະ ໜ່ວຍໜຶ່ງ 2,000 ລາວສັ່ງມາ 12 ຈອກ, ນ້ຳດື່ມໃຫຍ່ 25,000, ນ້ຳກ້ອນ 20,000, ທິດຊູ 5,000 ອັນນີ້ພໍສູ້ໄຫວ ພໍສູ້ໄຫວ. ທອດເອັນໄກ່ 120,000 ຕໍ່ຈານ, ຕຳທະເລ 150,000, ຕຳເຂົ້າປຸ້ນ 60,000, ຕຳເຂົ້າປຽກ 100,000, ຕຳໝີ່ໄວໆ 100,000, ເຂົ້າຜັດເນາະ ເຂົ້າຜັດໝູ 150,000, ຕົ້ມຍຳກຸ້ງ 180,000 ກໍຄືລາວສັ່ງຢ່າງລະເຍື່ອງສອງເຍື່ອງ ສ່ວນຫຼາຍຈະເປັນຢ່າງລະເຍື່ອງເນາະ ໂດຍລວມບິນກໍຄື 1,854,000. ລາວກໍມາຈົ່ມຫັ້ນແຫຼະວ່າມັນແພງເກີນໄປ ເກີນຄວາມຈຳເປັນອີ່ຫຍັງຊີ້ນະ. ເທົ່າທີ່ຂ້ອຍເຄີຍໄປທ່ຽວຫຼາຍໆບ່ອນເນາະ ແມ່ນແຫຼ່ງທ່ອງທ່ຽວບາງບ່ອນ ຫຼືວ່າຫຼາຍໆບ່ອນເລີຍ ແພງເນາະ ແພງອີ່ຫຼີ. ເຂົາເຈົ້າອາດຈະເປັນນຳເຂົາເຊົ່າສະຖານທີ່ແພງບໍ່ ອັນນີ້ມັນກໍຕ້ອງແບບ ທີ່ຈິງເນາະ ຖ້າຜູ້ໃດທີ່ວ່ານັ້ນນະ ສາມາດກວດສອບໄດ້ກໍດີເນາະ. ເຂົາຂາຍລາຄານີ້ນະ ມັນມີຫຼາຍເຫດຜົນເນາະ. ໜຶ່ງ ກໍຄືອາດຈະເສຍຄ່າເຊົ່າແພງ, ສອງ ມາສວຍໂອກາດແບບເປັນຕອນທ່ອງທ່ຽວ ເປັນແຫຼ່ງທ່ອງທ່ຽວບໍ ອີ່ຫຍັງຕ່າງໆ. ແຕ່ວ່າຍອມຮັບວ່າລາຄານີ້ມັນແພງ. ຂ້ອຍກໍເຄີຍໂດນຄືກັນ ສັ່ງມາສາມເຍື່ອງນີ້ແຫຼະ ສາມສີ່ເຍື່ອງນີ້ແຫຼະ ເບິດໄປເກືອບລ້ານຫັ້ນນະ. ແລ້ວນະຕອນນີ້ປັດຈຸບັນຄືຂ້ອຍໄປທ່ຽວໄປຫຍັງເນາະ ຈະໄປແບບແບັກແພັກເກີ ຈະໄປແບບແຄມປິງຫຼາຍກ່ອນ ແບບວ່າເຮົາເອົາກະຕິກນ້ຳເນາະ ໃສ່ນ້ຳກ້ອນບໍ ແລ້ວເຮົາຢາກກິນອາຫານໂຕໃດ ເຮົາຢາກກິນອີ່ຫຍັງນະ ເຮົາຊື້ເອົາ ແລ້ວໄປເຮັດກິນເອົາ ແລ້ວຫຼັງຈາກນັ້ນຈັ່ງເຂົ້າໄປສະຖານທີ່ແຫຼ່ງທ່ອງທ່ຽວ. ອັນນີ້ແມ່ນຄວາມຄິດສ່ວນຕົວຂອງຂ້ອຍເນາະ ແລະຄວາມທີ່ວ່າຂ້ອຍເຮັດສ່ວນຕົວຂອງຂ້ອຍ ບໍ່ຮູ້ວ່າຄົນອື່ນຊິປະຕິບັດບໍ່ ແຕ່ວ່າຖ້າໃຜຊິປະຕິບັດຕາມກະຍິນດີເນາະ. ອັນນີ້ແມ່ນໂຕແກ້ໄຂບັນຫາຂອງຂ້ອຍ ເພາະວ່າບາງເທື່ອເຮົາອາດຈະບໍ່ສາມາດໄປປ່ຽນແປງທາງຮ້ານເພິ່ນໄດ້ແລ້ວ ເຮົາກໍຕ້ອງປ່ຽນແປງທີ່ຕົວເອງ.